ແຂວງຈຳປາສັກສືບຕໍ່ຈັດການປະມູນເລກປ້າຍຍານພາຫະນະທາງບົກ. ວັນທີ 31 ມີນານີ້, ພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກ ໄດ້ຈັດພິທີປະມູນເລກປ້າຍທະບຽນຍານພາຫະນະທາງບົກ ປະເພດລົດຈັກ ແລະ ລົດເບົາ ເອກະຊົນລາວ, ເອກະຊົນຕ່າງດ້າວ ແລະ ທຸລະກິດ 100%. ພິທີຈັດຂຶ້ນຢູ່ພະແນກດັ່ງກ່າວ ໂດຍການເປັນປະທານຂອງທ່ານພັນເອກ ບຸນສົງ ຈັນທະວົງສັກ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ, ຮອງປະທານຄະນະກຳມະການຈັດຕັ້ງການປະມູນ. ມີທ່ານ ສຸກສະຫວັນ ເພັງພະຈັນ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ພ້ອມດ້ວຍຄະນະກຳມະການຈັດຕັ້ງການປະມູນ, ນັກທຸລະກິດ, ຜູ້ປະກອບການທີ່ຍື່ນຊອງປະມູນເຂົ້າຮ່ວມ. ເຊິ່ງການປະມູນເລກປ້າຍທະບຽນຍານພາຫະນະທາງບົກຢູ່ແຂວງຈຳປາສັກໃນຄັ້ງນີ້ ເປັນຄັ້ງທີ 1 ໃນປີ 2026 ເຊິ່ງເປັນການປະມູນແບບເປີດກວ້າງ. ສຳລັບເລກປ້າຍທະບຽນທີ່ປະມູນຄັ້ງນີ້ ປະກອບມີປ້າຍທະບຽນເລກສີ່ຕົວຄືກັນ, ເລກລຽງສີ່ຕົວ ແລະ ເລກຄູ່ຄືກັນ. ລວມທັງໝົດມີ 17 ເລກທະບຽນ. ລາຄາປະມູນເລີ່ມຕົ້ນ 960 ລ້ານກີບ. ລາຄາຊະນະການປະມູນ 1 ຕື້ 47 ລ້ານ 4 ແສນກີບ. ມູນຄ່າປະມູນລື່ນລາຄາປະມູນ 87 ລ້ານ 4 ແສນກີບ. ມູນຄ່າປະມູນລື່ນລາຄາປະມູນໃນຄັ້ງນີ້ ຈະໄດ້ມອບເຂົ້າກອງທຶນທາງຂອງກະຊວງໂຍທາທິການ ແລະ ຂົນສົ່ງ. ຫຼັງຈາກການປະມູນໄດ້ແລ້ວ, ເຈົ້າຂອງຕ້ອງນຳໝາຍເລກທະບຽນພາຫະນະທາງບົກທີ່ຕົນປະມູນໄດ້ ໄປຂຶ້ນທະບຽນນຳຂະແໜງການທີ່ກ່ຽວຂ້ອງ ໃນໄລຍະເວລາບໍ່ເກີນ 6 ເດືອນ. ຖ້າກາຍຖືວ່າກຳນົດສະຫຼະສິດ ແລະ ເລກປ້າຍທະບຽນດັ່ງກ່າວຈະຖືກນຳໄປປະມູນໃນຄັ້ງຕໍ່ໄປ. ສ່ວນເງິນທີ່ຊຳລະຄ່າເລກປ້າຍທະບຽນຈະບໍ່ໄດ້ສົ່ງຄືນ ແລະ ຈະຕົກເປັນຂອງລັດ. ການປະມູນເລກປ້າຍທະບຽນຍານພາຫະນະທາງບົກຄັ້ງນີ້ ອີງຕາມຂໍ້ຕົກລົງຂອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ເລກທີ 25674/ຍທຂ ລົງວັນທີ 20 ກັນຍາ ປີ 2024 ວ່າດ້ວຍການປະມູນເລກປ້າຍທະບຽນຍານພາຫະນະທາງບົກ ແລະ ອີງຕາມຂໍ້ຕົກລົງຂອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ເລກທີ 645/ຍທຂ ລົງວັນທີ 13 ມັງກອນ ປີ 2025 ວ່າດ້ວຍການແຕ່ງຕັ້ງຄະນະກຳມະການຈັດຕັ້ງປະມູນເລກປ້າຍທະບຽນຍານພາຫະນະທາງບົກຂອງແຂວງຈຳປາສັກ ແລະ ອີງຕາມແຈ້ງການຂອງກົມຂົນສົ່ງເລກທີ 18849/ກຂສ ລົງວັນທີ 22 ສິງຫາ ປີ 2025 ວ່າດ້ວຍການອະນຸມັດ ແລະ ຮັບຮອງເອົາເລກປ້າຍທະບຽນຍານພາຫະນະທາງບົກ ເພື່ອນຳເຂົ້າປະມູນ.